ມາຈີ່ໜ້າຈີ່ຕາພີ່ນ້ອງເອີຍ. ເອົາໄດ້ ເອົາໄດ້. ດັງເລີຍເດ້ນີ້. ແນ່ເກີນ ເບິດບໍ່? ຍັງບໍ່? ເຈີກັນໃນຮອບ 2 ທິດ. ໂດຍ ສະບາຍດີເດີ. ໂດຍ. ເປັນໄດ໋? ມາຮອດແລ້ວພີ່ນ້ອງ ໄດ້ບໍ່? ບົນເດີ ໄດ້ບໍ່? ລົດບໍ່ຕູນ. ໂອ້ຍ ພີ່ນ້ອງເອີຍເນາະ ບໍ່ຕູນກະຊ່ອຍທີມງານບໍ່ໄດ້ພີ່ນ້ອງເອີຍ ເຈັບຕີນພີ່ນ້ອງເນາະ. ເພິ່ນແດງຈັດເລີຍ ເພິ່ນ ເພິ່ນ. ນ້ອຍ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເນາະ. ກະມາຖ່າຍມາອັບເດດເບິ່ງການເອົາໄມ້ເຊລາ ແລ້ວກະສັງກະສີຂອງບ້ານນ້ອງສາລີ ເພາະວ່າເພິ່ນມາສົ່ງແລ້ວພີ່ນ້ອງເອີຍເນາະ. ສ່ຳຊາເພິ່ນມາຮອດກະ 4 ໂມງພີ່ນ້ອງເອີຍ 4 ໂມງ 4 ໂມງ 1 ນາທີ 2 ນາທີແລ້ວ 4 ໂມງ 2 ນາທີພີ່ນ້ອງເນາະ. ໂອ້ ບ່າວໂກ້ ສະບາຍດີເດີ ອ້າຍເດີ ສະບາຍດີເດີ ເດີ. ຄືເກົ່າເດີ ນ້ອງຊ່ອຍບໍ່ໄດ້ເດີ ເພາະວ່າຍ່າງບໍ່ຢາກປະຄອງ ບໍ່ຢາກຄັກປານໃດນະ. ຄັນແບບບ່ອນກັບທີ່ໄດ້ຢູ່ ຄືກົບໄມ້. ເພິ່ນມາສົ່ງຮອດຖອຍຮອດທີ່ເລີຍພີ່ນ້ອງເນາະ. ໂອ້ ບັນຍາກາດພີ່ນ້ອງເອີຍ ໂອ້ ບ້ານນ້ອງສາລີ ຖ່າຍຮູບໄວ້. ເນາະ ພີ່ນ້ອງເອີຍ ໂອ້ ໄກບໍ່ອ້າຍ? ໄກເຕີບ. ໄກບໍ່? ບໍ່ ໄປ ໄກ ໄກທາງເຂົ້າ ໄກທາງເຂົ້າໄປບ້ານນາລິງ. ແມ່ນ. ນັ້ນແຫຼະ ເຮົາຖາມໄອ້ບ່າວນົງວ່າ ໄດ້ສົ່ງບໍ່ຕຳແໜ່ງໃຫ້ເພິ່ນ? ໄປໂທຫາເພິ່ນບໍ່ຕິດ ໂທບໍ່ໄດ້. ຖາມເພາະວ່າຂ້ອຍກໍບໍ່ທັນເຄີຍມາ. ໂດຍໆ ເອົາ ບໍ່ວ່າກັນດອກ. ທາງໂຊເຟີເຮົາເພິ່ນວ່າເພິ່ນໄປກາຍພຸ້ນ ໄປຊິຮອດບ້ານນາລິງ ຊິຮອດບ້ານໜອງເດີມພີ່ນ້ອງ ເພາະວ່າເພິ່ນບໍ່ເຄີຍມາພີ່ນ້ອງເອີຍ. ລະວັງເດີ ລະວັງເດີ. ສັງກະສີພີ່ນ້ອງ ສັງກະສີນີ້ກໍເປັນສີດຽວເລີຍກັບບ້ານໜອງເດີມ ແບບເປັນສີອັນນີ້ເລີຍພີ່ນ້ອງເນາະ. ເອີ້ນວ່າສີຫຍັງເນາະນີ້ ສີດິນບໍ? ໂອ້ ທາງທີມງານເຮົາ ບ່າວໂກ້ມາຊ່ອຍແມ່ແຈ່ວ ບ່າວໂກ້ມາຊ່ອຍແມ່ແຈ່ວ. ຖ້າໄດ້ມຸງແລ້ວກໍໃຄແດ່ພີ່ນ້ອງເນາະ ກະຝົນຕົກມາກະຊິບໍ່ປຽກແລ້ວ ທີມງານຊ່າງເຮົາ ການກົກໄມ້ກົກຕອກກໍຍັງຢາກສະບາຍພີ່ນ້ອງເນາະ. ເອົາເນາະ. ຊິແລ້ວແລ້ວ ຊິແລ້ວແລ້ວ ອ້າວ ສູ້ໆເດີທີມງານເດີ. ເນາະ ບ່າວຕູນບໍ່ໄດ້ຊ່ອຍຊັ້ນພີ່ນ້ອງເອີຍ ຮູ້ສຶກຢາກອາຍແດ່ພີ່ນ້ອງເນາະ ຄັນບໍ່ໄດ້ເຮັດວຽກຊ່ອຍເພິ່ນກໍຢາກອາຍແດ່ ມີແຕ່ຖ່າຍໃຫ້ເພິ່ນເບິ່ງ ມັນບໍ່ຢາກຄັກ ບໍ່ສ່ຳຕົວເອງເຮັດນະພີ່ນ້ອງເອີຍ ຖ່າຍໝູ່ເຮັດ ບໍ່ສ່ຳຕົວເອງເຮັດ. ຊິແລ້ວແລ້ວພີ່ນ້ອງເນາະ. ພາບສູງພີ່ນ້ອງ ມຸມສູງ. ເຮັດບໍ່ຖືກວິທີເອີຍ. ຊິແລ້ວແລ້ວ ຊິແລ້ວແລ້ວ. ຍັງເລີຍ ຍັງເລີຍ ຍັງໜາຢູ່ຫັ້ນ. ໂອ້ ນີ້ແຜ່ນດຽວ. ຍັງ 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 ຍັງ. ພື້ນທີ່ຄັກທີ່ແນ່ນີ້ເຮີ້ຍ. ເອົາໄດ້ ເອົາໄດ້. ດັງເລີຍເດ້ນີ້. ຄັກທີ່ແນ່ເກີນ. ເບິດບໍ່? ຍັງ ຍັງບໍ່? ເອົາ ເອົາລະບໍ່? ສະບາຍດີເດີ ແດງເດີ. ເຈົ້າ ສະບາຍດີເດີ. ໂດຍ ເກົ່າ ຮັກຄືເກົ່າເນາະ ຮັກຄືເກົ່າ. ປາດ ນ້ອງສາລີເປັນມືກອງອ້າຍໜຸ່ມ ພີ່ນ້ອງເອີຍເນາະ. ມາຈີ່ໜ້າຈີ່ຕາພີ່ນ້ອງເອີຍ. ວ່າໄງ ຄົນລະທາງ. ຮຽບຮ້ອຍພີ່ນ້ອງເນາະ ຊິແລ້ວແລ້ວ. ສອງແຜ່ນ ຖ່າຍແລ້ວ ຖ່າຍສຸດ. ລອຍເກີນ ໄປ ໄປ ໄປ. ໂອ້ ຈີ້ ຈີ້ ເຮີ້ຍ ເຂີນກ້ອງໄດ້ຈັກໜ້ອຍນີ້. ເລເຂົ້າມາ ເລເຂົ້າມາ ມາຂາຍສັງກະສີ. ເອົາເລັວໆ ໄປ ໄປທາງນັ້ນ. ອ້າວ ພີ່ນ້ອງເອີຍ ໂອ້ ລຽບຮ້ອຍ ລຽບຮ້ອຍ ພີ່ນ້ອງເອີຍ. ໄມ້ເຊລານີ້ຄົບເລີຍບໍ່ ອ້າຍແດງ? ຢູ່ເຮືອນນ້ອງເດີມຄືວ່າຫ້າແຜ່ນເນາະ. ໄມ້ອັນນັ້ນບໍ່? ນີ້ໆໆ ຄົບ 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 ໄມ້ປະ ໂລງ ຄົບ ຫ້າກໍມີ. ຕົວນີ້ຄື ແຕ່ວ່າໄມ້ສັງກະສີກໍຄົບເລີຍເນາະ. ແມ່ນ ນັບຄົບບໍ່? ຄົບ ເດີມ ນີ້ ແລ້ວ ນ້ອງສາລີເປັນມືກອງໃຫ້ບ່າວອານົງ ພີ່ນ້ອງເນາະ ເປັນມືໃໝ່ ພີ່ນ້ອງເອີຍເນາະ. ຢ້ານວ່າ FC ວ່ານ້ອງສາລີໄປໃສ ບໍ່ເຫັນມາແບກໄມ້ຊອຍນະ ກະຈັບກ້ອງພີ່ນ້ອງເອີຍ. ໂອ້ ຫົກແລ້ວນີ້. ໂອ້ຍ ພີ່ນ້ອງເອີຍ ມາແລ້ວ ເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ເຮືອນເທວະດາ ເຮືອນເທວະດາເຮົາ ເຮືອນເທວະດາຈະນຳພວກມາໃຫ້. ສະບາຍດີເດີ. ສະບາຍດີເບີດປະຕູນ. ໂດຍ ສະບາຍດີເດີ ໂດຍ ເດີນທາງປອດໄພເດີ. ຂອບໃຈຫຼາຍໆທີ່ມາສົ່ງຮອດພີ້. ເພິ່ນວ່າເພິ່ນໄປພຸ້ນ ຊິຮອດບ້ານໜອງເດີມ. ສະບາຍດີເດີ. ສະບາຍດີ ເມື່ອຍບໍ່? ເມື່ອຍ ຮູ້ສຶກເມື່ອຍ. ມາຢູ່ນີ້ຈັກມື້ແລ້ວນີ້? ໂອ້ ນີ້ແບ່ງທາງໃດທາງໃດ ແປດມື້. ແປດມື້. ຄິດຮອດເມຍບໍ່? ເລີຍຈະນັ່ງເລີຍເນາະ. ຄິດຮອດບໍ່? ຖ້າເມຍເບິ່ງຢູ່ນີ້ ມີຫຍັງຢາກບອກເມຍບໍ່? ໂອ້ ບໍ່ໄດ້ຖາມຊ້ຳ. ໄປ ໄປ. ຕໍ່ ຕໍ່ ຕຽມຕໍ່. ອ່ະ ທຸກຄົນເອີຍ ກະຮຽບຮ້ອຍ. ບ່າວຕູນກະຊິໄປເຊາະໄມ້ພີ່ນ້ອງ ກົບໄມ້ພີ່ນ້ອງ. ສະບາຍດີເດີນ້ອງສາລີ ສະບາຍດີເດີ. ຢ້ານເພິ່ນບໍ່ໄດ້ຍິນ. ທັກທາຍໃໝ່ເບິ່ງ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ຢາກໃຫ້ນ້ອງສາລີຂອບອົກຂອບໃຈທີ່ທາງຜູ້ໃຫຍ່ເພິ່ນຊື້ສັງກະສີ ຊື້ໄມ້ຊື້ລາໃຫ້ ແລ້ວກໍທັງໝົດເລີຍ. ຂອບໃຈຜູ້ໃຫຍ່ເພິ່ນ. ໂດຍ ກໍຂໍຂອບໃຈທາງຜູ້ໃຫຍ່ໃຈບຸນເດີ ທີ່ຊ່ວຍສັງກະສີ ແລະ ເຄື່ອງທຸກສິ່ງທຸກຢ່າງເດີ ກໍຂໍຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມການປາດຖະໜາ ຫຼືວ່າໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບລື່ນທຸກຊາດທຸກປີເດີ ພໍ່ເດີ ແມ່ເດີ ສາທຸ. ໂດຍ ໂດຍ ຈັບກ້ອງໃຫ້ອ້າຍແດ່. ໂດຍ ຈັບກ້ອງໃຫ້ອ້າຍ ອ້າຍຊິໄປກົບໄມ້ ຊິໃຫ້ເນາະ ຊິໃຫ້ນ້ອງສາລີຈັບກ້ອງບ່າວຕູນໜ້ອຍໜຶ່ງ ໂດຍ ວ່າຊິໄປກົບໄມ້ຈັກສີ່ຫ້າເສັ້ນເນາະ. ແຕ່ວ່າອັນອື່ນນີ້ບ່າວຕູນກໍຊ່ອຍຫຍັງບໍ່ໄດ້ພີ່ນ້ອງ ເພາະວ່າເຈັບຕີນແດ່ ກໍຄືເມື່ອກີ້ບໍ່ໄດ້ຄົ້ນຊ່ອຍທາງທີມງານເພິ່ນຊ້ຳ. ໄປ ໂອເຄ ໄປ. ກະ 2 ແມັດ. ສະບາຍດີເດີ ໂດຍ ສະບາຍດີເດີ. ກົບໄມ້ກັນເນາະ ເນາະ. ຖອດບໍ່? ເຮັດໂລດ 10 ບາດ. ໄມ້ນີ້ກົບເລີຍບໍ່? ກົບເລີຍ. ໂອເຄ ເອົາບໍ່ໄມ້ອັນນີ້ມັນແຕກນີ້? ເອົາເລີຍເນາະ. ໜັກເຕີບໜ້ອຍ ສາມລຸມໜຶ່ງ.ເນາະ ພີ່ນ້ອງເອີຍ ກະຄືບ່າວຕູນບອກເມື່ອກີ້ນີ້ແຫຼະ ພີ່ນ້ອງເນາະ ກະໂຕໃດເຮົາເຮັດເປັນເຮົາກະຊ່ອຍ ໂຕໃດເຮັດບໍ່ເປັນບໍ່ຮູ້ຊິວ່າ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ໃຫ້ບ່າວຕຽງທອງມາແລ້ວ ພີ່ນ້ອງ ກໍຊິໃຫ້ນ້ອງສາລີໄປຫາບ່າວຕຽງທອງກ່ອນ. ໂອເຄ ຂອບໃຈນ້ອງເດີ. ໂດຍ ຂອບໃຈ. ໄປຫາອ້າຍບ່າວຕຽງທອງເພິ່ນມາແລ້ວ. ພີ່ນ້ອງເນາະ ອ້າຍບ່າວຕຽງທອງເພິ່ນມາແລ້ວ ຊິໄປທັກທາຍເພິ່ນກ່ອນ. ສະບາຍດີເດີ. ເພິ່ນກໍດົນແລ້ວເນາະ ຈັກມື້ແລ້ວ? 2 ທິດ. ນ້ອງເມກເພິ່ນວ່າ ຕອນນັ້ນກໍອຳລາກັນຢູ່ລະຫວ່າງທາງເມືອບ້ານ ພີ່ນ້ອງເນາະ. ກັບມາຮອບນີ້ນີ້ ຮູ້ສຶກວ່າຫຼໍ່ຂຶ້ນເດ້ຫັ້ນ. ຫຼໍ່ຂຶ້ນເດ້ນີ້. ຫຼໍ່ຂຶ້ນ ບໍ່ແມ່ນຫຼໍ່ຄືເກົ່າ ຫຼໍ່ຂຶ້ນ. ໂອເຄ ພີ່ນ້ອງເອີຍ ກະຊິລົງໄປຫາບ່າວຕຽງທອງເນາະ. ໂອ້ຍ ຍັງຍ່າງປະຄອງຢູ່. ໂອ້ ຫຍິບແກ້ວມື້ວານນີ້ຢູ່ນີ້. ບໍ່ ແກ້ວອີ່ສັງ ຂວດ ຈັກ ຂວດ ແມ່ນ ມັນແຕກເລີຍ. ລືມອີກຄືມື້ນັ້ນ. ຢ່າເລີຍ ສົ່ງທ້າຍຖິ້ມໄມ້ເລີຍ ໃຫ້ເລີຍບໍ່ ຢ້ານບໍ່ມາບໍ່ວະ. ປະໄມ້ໄວ້ໃຫ້ເລີຍ. ລືມເລີຍຄືມື້ນັ້ນ. ເຫັນບໍ່ ຕຽງທອງກໍເມື່ອຈະໄດ້ຍິນສຽງ FC ວ່າ ຮູ້ເບິດຄວາມລັບບາດນີ້. ໂດຍ ອ້າຍໄປໃສມື້ກີ້ນີ້? ໄປ ໂອ້ ໄປບ້ານອີ່ສັງ ບ້ານຫຍັງວະ? ຕິດບ້ານນ້ອງບໍ່? ແມ່ນໆ ບ້ານອາຫັງ. ອາຫັງ ເອີ ນັ້ນແຫຼະ. ໄປຫານ້ອງອັນ ນ້ອງບອງ ນ້ອງບອງຫັ້ນແຫຼະ. ຕົວບໍ່ເຈັບ ບ່າວຕູນເຄີຍໄປຖ່າຍແລ້ວເທື່ອໜຶ່ງ. ແມ່ນ ບໍ່ເຈັບພາໄປ. ໂດຍ ໄປເບິ່ງວ່າອີ່ຕົນນ້ອງເພິ່ນກະ ໂດຍ ກໍເລີຍໄປພຸ້ນແຫຼະ ມາສົ່ງບ່າວນົງປະນີ້ແຫຼະ ໄປຫານ້ອງເພິ່ນ. ນ້ອງຊິທັກກໍບໍ່ທັນແລ້ວມື້ກີ້ນີ້ ວ່າຊິລົງມາ ບໍ່ໄດ້ ອ້າຍຂີ່ລົດເມືອເລີຍ. ນ້ອງກົບໄມ້ຢູ່ ງຽດໆ. ອໍ ເຫັນອ້າຍມາຢູ່. ເປັນຫຍັງ ຍັງຊິມາຢູ່ເນາະ. ໂດຍ ພໍດີໄປພຸ້ນ ຢ້ານຝົນມັນຕົກຫັ້ນນະ. ໂດຍ ຈະໄດ້ເມືອບ້ານແລ້ວ. ຮະ? ເມືອບ້ານນີ້. ໂດຍ ກະ ໂອ້ ເມືອກໍຝົນຕົກຮຳຢູ່ພີ້. ໂດຍ ພາຍຸເຂົ້າພໍດີ ຕົກມາພີ້ກໍຮຳເນາະ. ແມ່ນໆ ແຕ່ວ່າມື້ນີ້ແຫຼະ ມັນຢາກເຊົາແດ່ມື້ນີ້. ມາຮອດມື້ແລກກໍວ່າ ໂທ້ ສຽງກໍປ່ຽນເລີຍ ໄປລຸຍເປັນລຸຍ. ຈິງນີ້ນ້ອງຄິດວ່າອ້າຍຂຶ້ນເໜືອ ເພາະວ່າເຫັນອ້າຍອັນນັ້ນວ່າຊິຂຶ້ນເໜືອ. ເອົາ ເມືອແຕ່ພີ້ແຫຼະ. ເມືອແຕ່ພີ້ຊິໄປພຸ້ນ. ໂອ້ ເມືອແຕ່ພີ້ຊິໄປພຸ້ນແລ້ວເນາະ. ຊິຂຶ້ນເໜືອບັດນີ້. ຖ້າມີງົບນະ ຢາກໄປນຳນະ ໄປເໜືອ. ໄປບໍ່ລະ? ບໍ່ມີງົບ. ບໍ່ມີແລ້ວ ລຸຍແລ້ວ ອ້າຍກໍໄດ້. ໄປນຳອ້າຍນີ້ ຊິເປືອງງົບອ້າຍ. ເປືອງກໍບໍ່ຍາກນະ ຂໍແຕ່ມັນມີດຽວນີ້ ຂໍມັນມີບໍ່ ແຄ່ນັ້ນແຫຼະ ອ້າຍກໍໄດ້. ແຕ່ອ້າຍມີນີ້ບໍ່ຍາກດອກ. ຄັນມີກໍບອກພວກນ້ອງ ບາງເທື່ອພວກນ້ອງທັນກໍຊິໄປ. ໂດຍ ໄປເໜືອ. ກໍເຫັນຢູ່. ເຄີຍໄປຢູ່ບໍ່? ຍັງໆ ນ້ອງໄປແຕ່ກາງຊື່ ໄປແຕ່ຮອດນະຄອນຫຼວງ ບໍ່ໄດ້ໄປຮອດ ຢູ່ເມືອງຫຍັງແຫຼະ ຕົວອ້າຍລົງຫັ້ນ. ຫຶ? ຕົວອ້າຍລົງອັນນັ້ນນະ ຊົນເຜົ່າຫຍັງລະ ຕອງເລື່ອງ ຕອງເລື່ອງ. ແມ່ນໆ ຢູ່ແຂວງອີ່ຫຍັງລະ? ໄຊຍະບູລີ. ອໍ ມັນກໍແມ່ນຢູ່ບໍ່ແບບນັ້ນອ້າຍ? ກໍແມ່ນຫັ້ນແຫຼະ ເພາະວ່າລະດັບປະເທດໃດ ທາງການລາວເຮົາກໍລົງໄປຊຸກຍູ້ຢູ່ຕອນນີ້ກະ ເຮັດເຮືອນເຮັດຊານອີ່ຫຍັງໃຫ້ຢູ່ ຂອງແທ້ຫັ້ນແຫຼະ. ເນາະ ເຄີຍເຫັນຢູ່ທາງໃນຢູທູບຢູ່ ເຫັນວ່າກໍໄປຖ່າຍເນາະ ຕອນແລກບ່າວຕູນຄິດວ່າຄອນເທັນກໍໄດ້ ເບິ່ງໄປເບິ່ງມາບໍ່ແມ່ນເດ້ ບໍ່ແມ່ນ ເລື່ອງແທ້ເດ້ ເລື່ອງແທ້. ເພາະເອົາອອກຮອດອັນຂ່າວອັນທີວີຊ່ອງລາວພຸ້ນເດ້. ໂດຍ ມັນກໍຍັງເປັນທາງການ ແທ້ແຫຼະ. ເອົາ ຊັ້ນກະນ້ອງບໍ່ລົບກວນອ້າຍລະ. ໂດຍ ດຽວອ້າຍມີວຽກຫຍັງຢູ່ເທິງ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ມາແຕ່ເຊົ້າພຸ້ນບໍ່? ກິນແລ້ວ ມາແຕ່ເຊົ້າ. ກິນຕອນເຊົ້າ. ທີ່ຈິງກໍວ່າຊິຖ້າອ້າຍ ແຕ່ວ່າໂທຫາອ້າຍບ່າວນົງ ອ້າຍເພິ່ນວ່າ ນ້ອງລົງມາກ່ອນເລີຍ ເພາະວ່າລົດໄມ້ນະເຂົາມາກ່ອນແລ້ວ. ໂດຍ ນ້ອງກໍເລີຍນຳໜ້າມາກ່ອນເລີຍ. ຈວດຂະໜາດລົດໄມ້ກໍໄດ້ເນາະ. ອໍ ມາທັນຢູ່ບໍ່ບຸ? ທັນຕອນເພິ່ນເອົາລົງເລີຍ. ທັນຕອນເພິ່ນເອົາລົງ. ໄປຢູ່ດອກ. ໂດຍ ໂດຍ ໄປ. ໂດຍ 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 ສະບາຍດີເດີພີ່ນ້ອງເດີ. ໂດຍ ໂອເຄ ທຸກຄົນເນາະ ກະເມື່ອກີ້ກະມາທັກທາຍທາງບ່າວຕຽງທອງ ເພາະກັນໃນຮອບ 14 ມື້ 2 ອາທິດກວ່ານັ້ນແຫຼະພີ່ນ້ອງ 14 15 ມື້ເນາະພີ່ນ້ອງ. ກະມາທັກທາຍເພິ່ນ ຖາມເລື່ອງລາວເປັນຈັ່ງໃດເນາະ ທີ່ເພິ່ນມານີ້ກະ ເມື່ອກີ້ກໍລືມຖາມວ່າເພິ່ນຊິມານີ້ຈັກມື້ເນາະ ແຕ່ວ່າກໍຕາມເບິ່ງກໍຄືຊິມໍ່ໆຊິແລ້ວບ້ານນ້ອງສາລີ ແລ້ວເພິ່ນກໍເມືອ. ຫຼັງຈາກເພິ່ນເມືອເທື່ອນີ້ ເພິ່ນກໍຊິໄປຂຶ້ນເໜືອຕໍ່ ທາງເພິ່ນວ່າຈັ່ງຊັ້ນເນາະ ເພິ່ນຊິໄປຫາທາງຊົນເຜົ່າຕອງເລື່ອງຫັ້ນເນາະ ທີ່ເພິ່ນເຄີຍລົງຄລິບໃນຊ່ວງນັ້ນຢູ່ ເພິ່ນວ່າເພິ່ນຊິຂຶ້ນເໜືອ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບຢູ່ບ່ອນນີ້ເລີຍເນາະ ມີແຕ່ວ່າເຈີກັນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີເນາະ. ບາຍບາຍ ເຈີກັນໃນຄລິບຕໍ່ໄປພີ່ນ້ອງ ບາຍ.